ມາແລ້ວ ມາແລ້ວ. ເບິ່ງມື້ນີ້ຄືມີສີມີສັນຂຶ້ນແດ່ໜ້ອຍໜຶ່ງ. ເອົ້າ ສະບາຍດີ. ອ້າວ ສະບາຍດີ ສະບາຍດີ. ຄືມີສີມີສັນເປັ່ງປຶງຂຶ້ນແດ່ຈັກໜ້ອຍມື້ນີ້. ໃຫ້ນ້ອງເພິ່ນມາຍົກປູນລົງພີ່ນ້ອງເອີຍ. ໂອ້ ເມຍມານຳຫຼັງບໍ່? ໂອ້ ຂີ່ລົດນຳຊ່າງມາບໍ່ໄດ້ນີ້? ຂີ່ລົດມານຳຊ່າງ ເມຍຍ່າງມາ. ໝໍນະໄປນັ່ງກະເຊາະປູນເລີຍ. ເອີ ບໍ່ຈັກວ່າມັນຊິເປື້ອນ. ເອີ ເນາະ. ຕໍ່ອີກ EP ທີ 2 ພີ່ນ້ອງເອີຍ. ດຽວອັນຂະໜົມໃຫ້ມັນກ່ອນ. ມັນຈັ່ງ ພວກນ້ອງໆເຂົາມາ ແຫມແກະຂີ້ຫູຂີ້ຕາມາແທ້ເມຍກໍດີ. ນີ້ເດ້ ພີ່ມານຳກັນນະ ເມຍນະ ນີ້ໆ ມາເອົາເກັບຕະປູນີ້ ໃຫ້ຜົວຂຶ້ນໄປກ່ອນ ຜົວຂຶ້ນໄປແລ້ວລາກຖົງຕະປູນະມາໃຫ້ເມຍ. ເອົາ ສະບາຍດີ. ພາກັນມາແຕ່ໃສເກາະ? ດຳນາ. ໂອ້ ດຳນາເລີຍ. ຊ່າງຄືວ່າໄປເຝົ້າກ້າເນາະ. ຮັບຈ້າງ. ເອີ ເອົ້າ ສະແດງເຂົາຄາດຳນາຢູ່. ພັກທ່ຽງແລ້ວນີ້. ໂດຍ. ໂອ້ ພໍດີພັກທ່ຽງພໍດີເນາະ. ຄືວ່າໄປເຝົ້າກ້າຊະ. ບໍ່ ເຝົ້າກ່ອນ. ເອົາ ສະບາຍດີກ່ອນ. ນ້ອງໄປດຳນາ. ສະບາຍດີ. ໄປດຳເບິດສອງບໍ່ ທັງຜົວທັງເມຍບໍ່? ບໍ່ ເຝົ້າກ້າ. ອໍ ໄປແຕ່ເມຍ. ໂອ້ ໃຫຍ່ຂະໜາດເລີຍເນາະ. ຖົງຕະປູໄດ້ຕົວໜ້າລາກມາໂລດເນາະ. ຕະປູໄດ້ຫາ. ຕະປູກໍຊື້ມາຄົບເລີຍ. ເອີ ຊິພໍຫຼືບໍ່ພໍບໍ່ຮູ້. ພໍຮອດເຫຼືອພຸ້ນລະ ເຫຼືອກໍເກັບໄວ້ເດີ. ຕະປູນະ ພະຍາຍາມເກັບໄວ້ ບໍ່ໃຫ້ຖິ້ມ ສະຊາຍ ສະຊາຍ. ບໍ່ແມ່ນວ່າເຮົາບໍ່ໄດ້ຊື້ໄດ້ຖິ້ມໄປໄດ້. ແມ່ນ ເຫຼືອລະເກັບໄວ້ ບໍ່ແມ່ນ ບ່າວລາວຊິເອົາໄປ ຖ້າມີການມີງານຂ້າງໜ້າ ເຮົາກໍຊິໄດ້ລົດຕົ້ນທຶນຜູ້ຫຼັກຜູ້ໃຫຍ່ລົງ. ຖ້າມັນເຫຼືອແລ້ວເກັບໄວ້ໃຫ້ເຮົາ. 5 ໂລໂຕນີ້ ກະສອບໜຶ່ງ. ເພາະເຮົາກໍບາງທີເຮົາມີງານ ເອົາຂະໜົມໄປໃຫ້ໝໍໜ້ອຍໜຶ່ງ. ເອົາຂະໜົມນີ້ກິນບໍ່? ກິນບໍ່ຂະໜົມ? ເນາະ ເນາະ. ແກເປັນບໍ່? ຊີມັງກາກະທິງແດງ ປຸຍແດງ ອັນນີ້ມາໄວ້ເທຕີນເສົາ. ໄອ້ ບໍ່ ນ້ອງສອນ ຊ່າງທີ່ເຮັດເຮືອນນຳນະເປັນລະບ່າວບໍ່? ເອີ ເຈົ້າຂອງເຮືອນນີ້ບໍ່? ແມ່ນແຫຼະ. ບ່າວລາວ ບ່າວລາວລະບໍ່ຮູ້ ກໍເລີຍວ່າ ເອີ ນີ້ໃຫ້ຢືມລົດລະບ່າວເຂົາຫັ້ນແຫຼະວ່າ ແທ້ລະບ່າວກໍຢູ່ຫັ້ນ. ເອີ ລາວກໍບໍ່ປາກເວົ້າ ລາວກໍເຊີຍຢູ່ ແບບຄ້າຍໆແບບຢືມລົດໄຖລາວໄປແກ່ເອົາຫີນກັບຊາຍຫັ້ນນະ. ຫີນເອົາຢູ່ໃນໃກ້ໆນີ້ ກໍເຕີມນ້ຳມັນ ເອົາຢູ່ເຮືອນນັ້ນ ຕາແປງ. ຄືມີແຕ່ມົດແທ້ໃນເຮືອນນະ ມົດແດງໄຟຜູ້ຂຶ້ນ ມັນບໍ່ກັດບໍ່ ນອນກາງຄ່ຳກາງຄືນ? ຊື້ຊອນເອົາມາຂີດຮອບໄວ້ ຮອບເສົານະ. ບໍ່ ໄປຫານັ່ງ ມານັ່ງ ມານັ່ງພີ້ ມານັ່ງຢູ່ຕາລ່າງພີ້ເດ້. ເສື້ອໃຜນະ ເຫັດບໍ່ອອກບໍ່? ບໍ່ໄດ້ເຫັດໄດ້ຮອນບໍ່? ບໍ່. ເຂົາຈ້າງມື້ເທົ່າໃດດຳນານະ? ວັນລະແສນ. ວັນລະແສນ. ໂດຍ. ເອີ ໄປນັ່ງຫັ້ນແຫຼະ ນັ່ງໂລດ ນັ່ງໂລດ ວັນລະແສນ. ຄັນໄປສອງຄົນກໍໄດ້ 200,000 ເນາະ. ໂດຍ. ຄືບໍ່ໄປເບິດສອງໂລດ ເປັນໄດ້ບໍ່ມີຜູ້ເຝົ້າຊ້າງບໍ່? ໂດຍ. ຊ່າງນີ້ກົບໄມ້ໄດ້ຈັກມື້ນະ? ສາມມື້. ສາມມື້ນີ້. ເອີ ເພິ່ນເຮັດນຳກັນເນາະ ສະແດງວ່າເຂົາກໍຊິເຮັດກັນສອງຄົນນັ້ນແຫຼະ. ສອງຄົນນັ້ນແຫຼະ. ບໍ່ໄດ້ໃຫ້ນ້ອງເພິ່ນນີ້ຊ່ອຍຊ້ຳ. ທີແລກວ່າຄິດວ່າບໍ່ມີຜູ້ເຮັດນຳແຫຼະ ຊິໃຫ້ຜູ້ນີ້ເຮັດນຳ ພໍໄດ້ມີລາຍໄດ້ເລັກໆນ້ອຍໆຫັ້ນນະ. ພໍດີເຮືອນເຈົ້າຂອງ. ກໍບໍ່ເປັນຫຍັງແຫຼະ ມື້ອັນເຂົາເຮັດເຂົາຍົກເຂົາຍໍ ເຮົາກໍ ຊ່ອຍຈັບຊ່ອຍບາຍນຳເຂົາແຫຼະ ຄັນເຂົາໃຊ້ກໍດີເດີ. ໂດຍ. ຄັນເຮົາບໍ່ມີວຽກຫັ້ນນະ ຄັນເຮົາບໍ່ມີວຽກ ບໍ່ໄປຮັບຈ້າງ ຮັບບາຍທາງໃດຫັ້ນນະ ກໍຊ່ອຍເພິ່ນຄືເກົ່າຫັ້ນແຫຼະ. ຈັ່ງໃດມັນກໍຄົນຢູ່ນຳກັນເນາະ ພີ່ນ້ອງຫັ້ນນະ ອາໄສເພິ່ງພາກັນ ມັນຖິ້ມມັນປະກັນບໍ່ໄດ້ຢູ່ແລ້ວ. ແຕ່ວ່າເລື່ອງລົດໄຖນີ້ຢູ່ໃສບາດນີ້? ຢູ່ນາບໍ່? ແມ່ນ. ບໍ່ໄດ້ຫັນຕີນເຫຼັກໃສ່ເລີຍຕິ? ໃສ່ຕີນເຫຼັກແລ້ວ. ໃສ່ຕີນເຫຼັກແລ້ວ. ກໍຫັ້ນຫາຈັກມື້ແລ້ວ ຫາວ່າລາວວ່າງແລ້ວກໍໄປແກ່ເອົາ ໄປແກ່ ໃສ່ແລ້ວວ່າ ໄປແກ່ມາໄວ້ໃຫ້ເຂົາໂລດ. ຖາມຊ່າງເຂົາວ່າ ອັນນັ້ນຊິມ້າງແຫຼະ. ມື້ແລງເຂົາຊິອອກນາໂຄກ ເຂົາອອກດຳນາໂຄກ. ພວກນີ້ບໍ່? ເອົາ ບໍ່ໄດ້ໄປດຳຊ່ອຍເຂົາບໍ່? ຫຼືວ່າເພິ່ນແຍກຫັ້ນແຫຼະ ເຮັດຂອງໃຜຂອງມັນໂລດບາດນີ້? ແຕ່ກໍຄັນວ່າພື້ນລົດນີ້ ວ່າພື້ນລົດໄຖນີ້ກໍມີແຕ່ລໍເຂົາແລ້ວບໍ່ ຈັ່ງ ແມ່ນ ໄປເອົາມາດຳບາດນີ້. ຄັນເຮົາຢາກໄວກະໄປຊ່ອຍເຂົາຫັ້ນແຫຼະ ໃຫ້ເຂົາແລ້ວໄວແລ້ວ ເພື່ອເຮົາຊິເອົາລົດໝູ່ມາໃຊ້ຫັ້ນນະ ມັນເປັນແນວນັ້ນ ແມ່ນບໍ່? ແມ່ນ. ການທີ່ຫາຍໃຈຮ່ວມຫູດັງໝູ່ ມັນຕ້ອງເປັນແບບນັ້ນ ເພາະວ່າເຮົາເພິ່ງພາອາໄສເພິ່ນເດ້. ເຂົາເຈົ້າຈັກຄົນຊະ? ຫຼາຍຄົນ. ດຳຫາຕອນນີ້ໄດ໋. ແມ່ນ. ລູກກໍຢູ່ຄົບເບິດບໍ່? ແມ່ນ. ຄົບ. ຮອດບໍ່ ຫ້າຄົນ ຫ້າໜ້ານາ ຮອດບໍ່? ດຳນາ. ແມ່ນ. ຄົນເຂົາເຈົ້ານະ ບໍ່ຮອດ ດຳນັ້ນສາມຄົນ. ອັນນັ້ນແບ່ງລ້ຽງງົວອີກເດ້. ໂອ້ ແບ່ງໜ້າທີ່ກັນ. ຜູ້ດຳກໍດຳ ຜູ້ໄປລ້ຽງງົວກໍໄປ. ບາງທີກໍນ້າບ່າວໄປລ້ຽງງົວ. ບາງທີກໍລູກສາວ. ເພິ່ນກໍດີໃຈນຳແຫຼະເນາະ ຫຼານທີ່ໄດ້ເຮືອນໄດ້ບ່ອນຢູ່ບ່ອນເຊົານະ. ກໍຄຸຍກັນປົກກະຕິເນາະ ຄາລາບາວເນາະ. ແລ້ວເກັບໄປຈູດເດີ ຂະຍົງຂະຫຍະນີ້ໃຫ້ມັນເກື່ອນແຖວນີ້ໄດ໋ ຕົ້ນຢອກຕົ້ນຢາງ ມັນບໍ່ງາມໃນຫູໃນຕາ. ຜົວນະໄປເຝົ້າກ້າຊະບໍ່? ໂດຍ. ຍາວເທົ່າໃດລະກ້າເຈົ້າຂອງ? ຫາກະຫວ່ານມື້ຊືນນີ້. ຫາກະຫວ່ານ. ເດືອນໜ້າ. ເຝົ້າອັນນີ້ໄດ້ ເຂົາຍັງບໍ່ໄດ້ຜູກງົວຜູກຄວາຍຊະບໍ່? ເຝົ້າອັນນັ້ນ ໄກ່ ໄກ່ຢ້ານໝູ. ທັງໄກ່ທັງໝູ. ກາງເວັນເຂົາປ່ອຍ. ນີ້ເຂົາຜູກເຂົາລ້ຽງຂອງໃຜຂອງມັນແຫຼະ. ມັງກອນ ດີໃຈຢູ່ບໍ່ຊິໄດ້ເຮືອນ? ຮະ? ພໍ່ແມ່ບໍ່ໃຫ້ບອກເດີ ຊິຖາມມັນຊິມີຄວາມພັດທະນາການສ່ຳໃດ ມັນຊິຮູ້ສ່ຳໃດ. ດີໃຈຢູ່ບໍ່ຊິໄດ້ເຮືອນໃໝ່ນີ້ ມັງກອນ? ຍົກຫົວ ຍົກຫົວ. ດີໃຈບໍ່? ເວົ້າດູຫາ ດີໃຈ. ໂດຍ ວ່າຊິ ຍົກຫົວຊື່ ໂດຍວ່າດູຫາ ໂດຍວ່າຊິ ເວົ້າເປັນບໍ່ໂດຍ? ຢ່າເວົ້າແຕ່ພາສາລາວເທິງເດີ ໃຫ້ສອນໃຫ້ລູກເວົ້າລາວລຸ່ມນຳເດ້ ໂດຍ ໂດຍນຳ. ເວລາເຂົາຮຽນກໍຕ້ອງອັນນັ້ນຢູ່ແລ້ວ. ແຕ່ແປກເນາະ ເວລາໄປເຂົ້າໂຮງຮຽນນີ້ ເຂົາກໍສອນພາສາລາວໃຫ້. ກັບມາບ້ານເຂົາກໍເວົ້າພາສາຊົນເຜົ່າ ເຂົາກັບພໍ່ກັບແມ່ຄືເກົ່າ. ແປກເນາະ ເພາະວ່າສ່ວນມາກເຂົາໃຊ້ພາສາລາວເດ້. ເພິ່ນບໍ່ສອນໃຫ້ໃຊ້ພາສານັ້ນເນາະ ເວລາໄປນັ້ນນະ ໄປໂຮງຮຽນ. ເພາະວ່າຄູເຂົາມີແຕ່ຄູສອນ ມີແຕ່ຄູພາສານີ້ຊ້ຳ ພາສາພື້ນບ້ານເຂົານີ້ແຫຼະ. ເຫັດປວກອອກໄດ໋ ບໍ່ຮູ້ບໍ່? ຍັງບໍ່ໄດ້ໄປຫາບໍ່? ບໍ່ ຄາດຳນາກໍເລີຍບໍ່ໄດ້ໄປ. ເອົາເລີຍ ບໍ່ໄດ້ກິນນຳເຂົາບໍ່? ດຳນາບໍ່ໄດ້ກິນເຂົ້ານຳເຂົາບໍ່? ກິນ. ກິນແລ້ວນີ້. ເຂົາເຮັດກິນຫຍັງ? ແກງໜໍ່ໄມ້. ໂອ້ຍ ກັບອີ່ຫຍັງນະ? ແກງໜໍ່ໄມ້ກັບອີ່ຫຍັງ? ມີແຕ່ແກງໜໍ່ໄມ້ ແກງໜໍ່ໄມ້ຢ່າງດຽວແຫຼະ. ຕາຍ ກໍແບບນັ້ນແຫຼະ ບ້ານທາງນາ ຈະເປັນແນວນັ້ນ. ຖ້າທາງເຂດເຮົານີ້ບໍ່ໄດ້ໄດ໋ ຈ້າງຄົນດຳນານີ້ຕ້ອງມີຂອງຢູ່ຂອງກິນ. ແກງໜໍ່ໄມ້ເຂົາບໍ່ໄປຊ້ຳ. ຕົ້ມໄກ່ລາບໄກ່ລາບຊີ້ນ. ເຂົາຊິໄປຢູ່ ແລກໆ ເຂົາບໍ່ຮູ້ເດ້ວ່າຈະເອົາຫຍັງຍໍເຂົາ. ມື້ດຽວ ຄັນແກງໜໍ່ໄມ້. ຮອບໜ້າເຂົາບໍ່ໄປຊ້ຳ ຂີ້ໜຽວແທ້ ເຂົາກໍວ່າແລ້ວ. ຄວາມຢູ່ຄວາມກິນກໍດີ. ເປັດໄກ່ກໍບໍ່ມີບໍ່? ບໍ່ສະຫຼະນີ້ບໍ່? ໄກ່ຈັກໂຕສອງໂຕ. ໂອ້ ຄືວ່ານັ້ນບໍ່ໄດ້. ອັນນີ້ບໍ່ເວົ້າເຖິງແຖວບ້ານບ່າວລາວເດີ. ບໍ່ໄດ້. ບໍ່ມີແບບນັ້ນດອກ. ດີບໍ່ດີແກງໜໍ່ໄມ້ນະບໍ່ມີຊ້ຳໃນເມນູນະ. ແຕ່ວ່າຕຳບັກຫຸ່ງ ແກງໄກ່ ຕົ້ມໄກ່ນັ້ນນີ້ໄປຈັ່ງຊັ້ນ. ແຕ່ວ່າຕຳໝາກຖົ່ວ ປີ້ງປາຖອກປາທູໄປແບບນີ້ແລ້ວແຕ່. ແກງໜໍ່ໄມ້ມັນກໍແຊບອີກຢ່າງໜຶ່ງເດ້. ແມ່ນ. ຫຼາຍຄົນແຊບຢູ່. ຫຼາຍຄົນ. ແຊບຢູ່ ແຕ່ເຂົາອັນບ້ານເຮົາເຂົາວ່າບໍ່ເຮັດວຽກ ຊິມາໃຫ້ກິນແຕ່ແກງໜໍ່ໄມ້ຢ່າງດຽວນີ້. ແກງໜໍ່ໄມ້ ປີ້ງປານຳຊະ ປີ້ງປານິນ ຫຼືວ່າປີ້ງປາທູແກ້ມນັ້ນ. ແກງໜໍ່ໄມ້ຢ່າງດຽວມັນບໍ່ໄດ້. ກໍໄດ້ຄືກັນ. ເອົານະ. ໄດ້. ເຂົາເຈົ້າໄປຫາໜໍ່ໄມ້ໃນໃສ ຄືຊິມາແກງນັ້ນ ຄືຊິຄູ່ປາກ ຄືຊິພໍກັນກິນ. ໂອ້ຍ ໄມ້ໄຜ່ບ້ານບໍ່? ຕັດໃສ່ກ້ອນອັນໝໍ້ໃຫຍ່ໆໂລດແຫຼະ. ຫຼືໄປຊື້ມາແຕ່ໃນເມືອງພຸ້ນບໍ່? ບໍ່ ເພິ່ນໄປຫາ. ໜໍ່ໄມ້ມັນອອກຫຼາຍ. ແກງໜໍ່ໄມ້ວ່າຊັ້ນ. ອັນແຫຼະ ມາແນວນີ້ຊິໄດ້ກິນນຳເຂົາຢູ່ບໍ່ຊະ? ກິນ ເພິ່ນຈົ່ງໃຫ້ຊັ້ນນະ. ເອີ ຈົ່ງໃຫ້ເນາະ. ເຈົ້າເກົ່ານີ້ບໍ່ ທີ່ກົ້ນພາຍນີ້ບໍ່? ໂດຍ. ກະຈູບນ້ຳດຳຄືເກົ່າ ຫຼືວ່ານ້ຳຝົນຕົກ? ຈູບເອົາ. ມື້ນີ້ລົກກ້າບໍ່ໄດ້ດຳ. ເຮືອນເຂົາເຈົ້າຢູ່ໃນໃສ? ທາງໃນ. ລົກກ້ານີ້ກໍຈ້າງເປັນລາຍວັນບໍ່? ແມ່ນ. ບໍ່ໄດ້ຈ້າງເປັນມັດ. ບໍ່. ຈ້າງເປັນມັດບໍ່ໄດ້ນະ. ຈ້າງເປັນມັດບໍ່ໄດ້ຊ້ຳ. ຄົນລົກນະບໍ່ໄດ້ຊ້ຳ. ໂດຍ. ແຕ່ບ້ານນີ້ແຫຼະເຂົາຈ້າງກັນເປັນມັດເລີຍໄດ໋. ເພາະວ່າໄປຈ້າງກັນເປັນລາຍວັນ ມັນຫຼຸບເຂົາ. ຫຼຸບພວກລົກ. ພວກລົກໄດ໋. ແມ່ນ. ຢູ່ບ້ານນະ ເຂົາລົກ. ບໍ່ແມ່ນ ບໍ່ແມ່ນຫຼຸບເຈົ້າຂອງໄດ໋ ຫຼຸບຄົນລົກ. ແມ່ນ. ເຈົ້າຂອງນະໄດ້ດີ. ຮະ? ແລ້ວເຂົາມາລົກເຂົາກໍໄດ້ຫຼາຍກວ່າຄ່າແຮງດຳນາອີກໄດ໋ ພວກລົກທາງນັ້ນນະ. ຄາບເຊົ້ານີ້ເຂົາກໍໄດ້ແລ້ວແສນປາຍ. ຂຶ້ນຢູ່ກັບຜູ້ລົກເກັ່ງດອກວ່າແລ້ວກໍດີ ຄັນຜູ້ລົກບໍ່ເກັ່ງກໍບໍ່ໄດ້ຄືກັນນັ້ນແຫຼະ ເຂົາກໍເອົາລາຍວັນ. ບໍ່ມີເດ້ ບ້ານເຮົານະ ເຂົາບໍ່ເອົາລາຍວັນ. ລົກກ້າເຂົາບໍ່ເອົາຈັກເທື່ອ. ເຂົາໄດ້ໜ້ອຍ. ຍັງເຫຼືອແຕ່ຄ່າສ້າງເດີ ກັບມັນ ເຮືອນຊຸມເຈົ້ານະ ເຫຼືອຄ່າສ້າງຍັງບໍ່ມີຈັກກີບຈັກບາດ. ຄ່າໄມ້ນີ້ ອຸປະກອນເຮືອນນີ້ຄົບແລ້ວເນາະ? ຄົບແລ້ວ ອຸປະກອນພວກມຸງພວກໄມ້ພວກຫຍັງນະ. ກໍມຸງຫຼັງຂອງຫຼັງຄາກໍໄດ້ແລ້ວ. ກໍສັງກະສີຄືກັນ ສັງກະສີກໍຢ້ານຍັງບໍ່ພໍຢູ່ ກໍຍັງຊິຂາດນຳແຜ່ນສອງແຜ່ນ. ເຄື່ອງຕະປອກຕະປູນະໄດ້ແລ້ວ ເຫຼືອແຕ່ພວກບານພັບ ບາດນີ້ບານພັບ ແລ້ວກໍກອນຫັ້ນແຫຼະ ຫ່ວງເກາະ ແລ້ວກໍໄມ້ສາກ ປະຕູໃຫຍ່ຕ້ອງໃສ່ໄມ້ສາກ ເຫຼັກສາກຢູ່ແລ້ວ. ມື້ເຂົາຍໍເສົານີ້ບໍ່ໄດ້ຍໍເຂົ້າເຂົາບໍ່? ຊິຫາຫຍັງມາຍໍເຂົ້າ? ບໍ່ຮູ້ໄດ໋ ສົມມຸດວ່າມື້ຍໍເສົານີ້ ບາງທີຖ້າວ່າງກະ ບ່າວລາວກໍໄດ້ເຂົ້າມາເບິ່ງມາທັນ. ໂອ້ຍ ຍໍເຮືອນເຮົາມາບໍ່ທັນແລ້ວ ເຮົາຢູ່ໄກ. ກໍຊິມາສວຍໆແດ່. ມາສວຍ. ຄັນເຮົາຍໍຊະຈັກ 5 ໂມງ ຈັກອັນ 6 ໂມງນີ້ ເຮົາຊິໄປທັນ 6 ໂມງ 7 ໂມງນີ້ ເຮົາມາ 8 9 ໂມງ 9 ໂມງ 10 ໂມງ. ໄປຫາຫັ້ນແຫຼະ ມັນມີຫຍັງກໍສ່ຳເຮົາມີຫັ້ນແຫຼະ. ພິກ ປາແດກ ແປ້ງນົວ ຕຳຫອກບັກຫຸ່ງໄປຫັ້ນແຫຼະ. ມີແຕ່ເອື້ອຍນ້ອງຂອງຍໍ ສ້າງເອົາໝາກຫຸ່ງມາໃຊ້ນະ ຄືມັນໜ່ວຍບັກໃຫຍ່. ໃນນາລະ ໝາກຫຸ່ງລະວະນະ. ແມ່ນ. ລະມີຫຼາຍມາເນາະ. ຊິມາຕຳຢູ່ນີ້ບໍ່? ຕຳໄດ້ແມ່ໝາກຫຸ່ງນະ. ກໍຄືໝາກຫຸ່ງ ຊື້ໝາກຫຸ່ງມາຕຳ ໝາກຫຸ່ງມັນບໍ່ມີ ໝາກຫຸ່ງເຮົາມັນຍັງໜ່ວຍນ້ອຍ ເຮົາກໍຕ້ອງບິ. ຊິເລັດລົດແຫຼະ. ລົດນີ້ແຫຼະ ລົດແຕ່ກີ້ກໍບໍ່ໄດ້ຍາກນີ້ ພໍ່ລູກແມ່ເຮັດໃຫ້. ເບິດຫັ້ນມັນກໍລົ້ມຖັງເຈົ້າຂອງໝົດແລ້ວທັງນັ້ນ. ລູກແລ່ນ ລູກໄງຢາກໄປ ຕັ້ງທ້ອງເຈົ້າຂອງເບິດນັ້ນນະ. ຍັງບໍ່ໃສ່ຂອງຮອງໜຶ່ງ. ລູກມັນຢາກຫຼິ້ນ ໃຜບໍ່ເຮັດໃຫ້ມັນຫຼິ້ນ. ພໍແລ້ວ ນີ້ ໄປຫຼັງ. ມາຕໍ່ຊະບໍ່? ເອີ ໂຕຫັ້ນແຫຼະ ມັນຍາວ. ກໍຝາກຜູ້ຫຼັກຜູ້ໃຫຍ່ເດີ ຜູ້ໃດທີ່ເຂົ້າມາເບິ່ງມາຊົມເນາະ ເລື່ອງເຮືອນເລື່ອງຊານພວກນ້ອງເຂົານີ້ແຫຼະ ໃນກໍລະນີທີ່ວ່າ ຂາດຄ່າສ້າງ. ຄ່າສ້າງກໍຍັງຂາດ ແລ້ວກໍນີ້ແຫຼະ ຄືຊື້ອຸປະກອນ ຊື້ພວກບານພົງບານພັບຫັ້ນແຫຼະ ກອນປະຕູ ກອນປະຕູ ປະຕູພວກນັ້ນແຫຼະ ກໍຍັງເດີພີ່ນ້ອງເດີ. ງົບຕົວນີ້ກໍຊິຢູ່ປະມານສັກ 1000 ນີ້ແຫຼະ ລວມໆເບິດກໍດີ ແຕ່ວ່າຄ່າສ້າງນີ້ 13,000 ຂະໜາດເຮືອນນີ້ 4 ຄູນ 4 ຕາມທີ່ຕົກລົງກັບຊ່າງໄວ້ນະ ໜຶ່ງ ສອງ ສາມ 4 ຄູນ 4 ມັນກໍຊິກວ້າງກວ່ານີ້ເດີເນາະ ກວ້າງກວ່ານີ້ນີ້. ອັນນີ້ຈັກແມ່ນຫຍັງ ຈຶ່ງບໍ່ມີເຮົາບ່ອນໄວ້ສິ່ງຂອງເສື້ອຜ້າໜ້າແພ. ບໍ່ມີບ່ອນຢູ່. ມີເຮົາບ່ອນຢູ່ ບໍ່ຕີເຂົາໃດ ມັນບໍ່ມີບ່ອນໄວ້ ມັນກໍຍາດກະຍຸກັນໄປນັ້ນນະ. ຜ້ານີ້ມັນກໍບໍ່ໄດ້ທົນເທົ່າໃດໃດນະ ຕາກແດດຕາກຝົນ ຕາກແດດຕາກຝົນດູແລມັນກໍ ມັນເປື່ອຍລວມໆໄປໄດ້ພີ່ນ້ອງເອີຍ. ຜ້າຕັງອັນນີ້ ມັນບໍ່ຄືຜ້າໃບໃດ ຜ້າໃບມັນຊິໜາຊິແຂງກວ່າ. ຜູ້ໃດທີ່ເຂົ້າມາເບິ່ງມາຊົມຄລິບຈົບນີ້ກ່ອນ ດຽວຊິໃຫ້ທາງນ້ອງມິໄປກິນເຂົ້າກິນນ້ຳນຳເຂົາແຫຼະເນາະ ໄປດຳໄຮ່ດຳນາ. ໝາໂຕນີ້ໄປກິນໝ່ຳມາແຕ່ໃສເນາະ ເໝັນຫຸຍໆມາແທ້ນີ້ ແລ່ນມາໃກ້ໆ. ໝາໃຜ? ໝາເຮືອນຫຼັງ. ຈົນຕົກໃຈເບິດ ໝ່ອງໃດນີ້ ຄືເອົາ ຄືໄດ້ກິ່ນແຖວນີ້ກຳລັງ ແລ້ວແມ່ນໝາຢືນຢູ່ໃກ້ໆ ນຶກວ່າມັງກອນນ້ອຍບໍ່ ວ່າມາປ່ອຍ ຄືໃຜນະ? ຄືພໍ່. ເສຍດາຍແຮງບໍ່ ຫຼືວ່າຈັ່ງໃດ ຫຼືວ່າມີເງິນຊື້? ເອີ ເງິນນະ ມີຢູ່ບໍ່ ຕິດຕົງຕິດໂຕກັນດຽວນີ້? ຄືເຮົາໄປດຳນາມື້ນີ້ ໄປຈັກມື້ແລ້ວດຳນານະ? ສອງມື້ນີ້. ສອງມື້. ເອົາຄູ່ມື້ບໍ່ເງິນນະ? ໂດຍ. ໃຊ້ເບິດມື້ເທົ່າໃດ? ມື້ລະ 20 ອັນທີ່ໄດ້. ມື້ລະ 20 20 ພັນນີ້ຊື້ຫຍັງ? ຊື້ຂະໜົມໃຫ້ລູກ. ບາງທີກໍຊື້ແປ້ງນົວ. ຂອງກິນກັບເຂົ້ານີ້ກໍຊື້ຢູ່ບໍ່? ໂດຍ. ບັດບໍ່ມີຫາບໍ່ໄດ້ກໍຊື້ບໍ່? ໂດຍ. ຊື້ລົດຕະຫຼາດນະບໍ່? ໂດຍ. ກໍຫາກິນນຳແຫຼະ ຂອງກິນທຳມະຊາດກໍດີ. ຄ່ຳກາງຄືນກໍ ມື້ໃດເຮົາບໍ່ອິດບໍ່ເມື່ອຍກໍຜົວໄປເຍືອງໄປກ້ານ ພໍໄດ້ມາຈຸນເຈືອຄອບຄົວ. ກໍຊິໄປລໍຊື້ແຕ່ໝູຢ່າງດຽວນະ ຫ້ວຍ ບໍ່ມີເງິນຫັ້ນແຫຼະເນາະ. ງານກໍປານວ່າຊິມີເຮັດຄູ່ມື້ນີ້ ດຳນາກໍດີ. ມີແລ້ວ ຄັນເຂົາຈູບນ້ຳ ຝົນບໍ່ຕົກນີ້ຕິ. ໂອເຄເດີພີ່ນ້ອງເດີ ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ເພາະວ່າມັນບໍ່ມີຫຍັງໃນບາດນີ້ ບ່າວລາວກໍເຂົ້າມາຊື້ປູນຊື້ຕະປູເຂົ້າມາ ແລ້ວກໍຊິກັບເມືອເດ້ບາດນີ້. ຊິມາເຝົ້າກັນຢູ່ນີ້ເບິດມື້ມັນກໍບໍ່ແມ່ນເດ້ພີ່ນ້ອງເອີຍ. ເຮົາກໍມີຫຼາຍໜ້າທີ່ ຫຼາຍວຽກ ຫຼາຍທາງໄປເນາະ ກໍໄປເຈາະເບິ່ງຫັ້ນແຫຼະ. ນີ້ກໍຍັງແບບສະຫຼະເວລາມາໄດ້ ເພາະວ່າຮັບງານເພິ່ນແລ້ວ ແລ້ວເຮົາຊິມາຖິ້ມມາປະມັນກໍບໍ່ໄດ້. ກໍຕ້ອງມາອັບເດດເບິ່ງ ຕ້ອງມາເບິ່ງຊ່າງນຳຫັ້ນແຫຼະ. ຄືອຸປະກອນກໍຍັງບໍ່ຄົບບໍ່ພໍຫັ້ນນະ. ຄືເຮົາມີງົບ ເຮົາກໍຊື້ເຂົ້າມາແບບນີ້ຫັ້ນນະ. ຢ້ານເພິ່ນວ່າເພິ່ນຕຳໜິໄດ້ຫັ້ນແຫຼະ. ເພິ່ນມອບໝາຍໜ້າທີ່ໃຫ້ແລ້ວກໍດີ ຕ້ອງທຳໜ້າທີ່ເປັນສະພານບຸນນີ້ໃຫ້ສົມບູນແບບ ໃຫ້ດີທີ່ສຸດຫັ້ນແຫຼະ. ແລ້ວລະຊິໄປທາງໃດບາດນີ້? ຜົວນີ້ອອກໄປເຝົ້າກ້າຄືເກົ່າບໍ່? ຄັນຝົນຕົກກາງເວັນນີ້ບໍ່ໄດ້ມີໃຜເຂົ້າມາເບິ່ງບໍ່? ຕູບນ້ອຍນີ້ປະໄວ້ໃນນີ້ໂລດ. ເສື້ອຜ້າໜ້າແພກໍບໍ່ໄດ້ມີບ່ອນຕາກບ່ອນພາດບໍ່? ເຈົ້າວ່າກອງໆກັນໄວ້ແທ້. ຊິຊັກມື້ໃດບາດນີ້ ຫຼືວ່າໃດ? ມີເວລາ ມີເວລາຈັ່ງຊັກ. ລະວັງເດີ ລະວັງມັນຊິອອກເຫັດກ່ອນເດ້ຈັກໜ່ອຍ. ຄັນຝົນຕົກນ້ຳຕົກນີ້ຫຼາຍ ມັນ ເຂົາບໍ່ມີບ່ອນຕາກ ຄືວ່າມີຮາວຕາກຢູ່ນະ ໄປທາງໃດລະ ໄມ້ຕາກຢູ່ນະ. ເຂົາເອົາໄປ ຫຶ? ເຂົາເອົາໄປ ເອົາໄມ້ເຂົາຊັ້ນບໍ່? ເອົາ ເມື່ອກີ້ນີ້ບ່າວລາວເຫັນລົດໄຖເຂົ້າມາເອົາເຂົ້າໄປສີ ແມ່ນລົດໄຖໃຜ? ເຮືອນຫຼັງນີ້. ເອົ້າ ນຶກວ່າເລົ້າເຮືອນຫຼັງນີ້ບໍ່ແມ່ນບໍ່? ບໍ່ ນີ້. ເອີ ພີ້ບໍ່? ແມ່ນ. ອັນເລົ້າຫຼັງນີ້ໂຕນີ້? ແມ່ນ. ເອົ້າ ຄືສະຫຼັບກັນແບບນັ້ນເນາະ. ເອົ້າ ເຮືອນຫຼັງນີ້ພຸ້ນ ເລົ້າພຸ້ນ. ເອົ້າ ເຮືອນຫຼັງນີ້ພຸ້ນ. ຈະງົງບໍ່ ຄືສະຫຼັບກັນ. ເອົ້າ ມັນຍັງດິນເພິ່ນນີ້ຄືມາຮອດພີ້ບາດ ຫຼືວ່າຈັ່ງໃດ? ເອົາ ອັນນັ້ນລວມເບິດເດ້ ລວມທີ່ເບິດ. ພີ່ນ້ອງກັນ. ແມ່ນ ເຮືອນຫຼັງດຽວກັນແຕ່ກີ້. ອໍ ແລ້ວຊິເຮັດໃສກໍໄດ້. ແມ່ນ ອັນນີ້ ອັນນີ້ກໍແມ່ນບໍ່? ອັນນີ້ກໍແມ່ນບໍ່? ແມ່ນ. ເອີ ດິນມູນດິນມັງນະ ໃຜຊິເຮັດ ໃຜຊິປຸກໝ່ອງໃດກໍແລ້ວແຕ່. ດິນມູນ. ເອີ ອັນນີ້ຄືເຂົາເຈົ້າແບ່ງອອກມາແລ້ວບໍ່? ແມ່ນ. ແບ່ງແລ້ວຕອນນີ້ເນາະ. ແນວນັ້ນບໍ່ຊະ ກໍຄິດວ່າເລົ້າ ເຂົ້າໃຈວ່າເລົ້າຂອງອັນລາວບ່າວນ້ອງນີ້ແຫຼະ ວ່າເອົາມາຕັກເຂົ້າໄປສີ. ດຽວໄປຖາມຊື້ຮຳໃນນີ້ເນາະ ເຂົາສີເອົາຮຳຢູ່ບໍ່ຢູ່ນີ້? ບາງຄົນກໍເອົາ ບາງຄົນກໍຮຳ. ແຕ່ຜູ້ໄດ້ ຜູ້ບໍ່ເອົານະ ເສຍເອົານະດີລະ. ແມ່ນແຫຼະ ເສຍເຮົາກໍຕ້ອງເວົ້າກັບເຂົາກ່ອນແຫຼະ ເຈົ້າຂອງເຂົ້າເນາະ. ກໍໄປເວົ້າກັບເຈົ້າຂອງອັນໂຮງສີເຂົາກໍຫ້ວຍ ຄິດລາຄາຄືເກົ່າຫັ້ນແຫຼະ. ໂອເຄເດີ ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍເນາະ. ຕ່າງຄົນກໍຕ່າງແຍກຍ້າຍໜ້າທີ່ພາລະກັນໄປ ບັດນີ້ໄປເຮັດພາລະໜ້າທີ່ໃຜມັນເນາະ. ນ້ອງມິນີ້ກໍໄປກິນເຂົ້າທ່ຽງແລ້ວ. ຈັກໂມງລົງໄປດຳນາອີກນະ? 1 ໂມງ. 1 ໂມງ 30. ເອີ 1 ໂມງ 30 ແລ້ວລົງໂລດ. ໂອ້ ເຈົ້າໄດ້ 3 ໂມງລົງ. ຄົນງານ ຂຶ້ນນະ ຈັກໂມງເຈົ້າ ເຂົາພາຂຶ້ນ? 4 ໂມງ. 11 ໂມງຕົງເລີຍ. ເອົ້າ ກໍມີເວລາພັກຫຼາຍຊົ່ວໂມງຢູ່ເນາະ. ສະຫຼັບມາ ສະຫຼັບ 11 ໂມງ 12 ໂມງ 12 ໂອ້ ກໍໃຫ້ພັກ 2 ຊົ່ວໂມງເຄິ່ງພຸ້ນເບາະ. ກໍດີເດ້ເນາະ ໃຫ້ພັກ 2 ຊົ່ວໂມງເຄິ່ງ. ບ້ານເຮົານະ ບັດເລີກຕອນແລງເດ້ຊະ? 4 ໂມງ. 4 ໂມງ. 4 ໂມງຕົງເລີຍ. ປາ ເອີ 4 ໂມງຕົງມັນຍັງເວັນຢູ່ໃດ໋. ເອົາ ຄູ່ມື້ນີ້ມັນຍັງເວັນໄດ໋ພີ່ນ້ອງ 4 ໂມງຕົງນະ. ອ່ະ ກໍສົມມາພາຄວນແຫຼະ ມື້ລະແສນພີ່ນ້ອງເອີຍເນາະ. ມື້ລະ 100 ກວ່າບາດ ມື້ລະ 100 ກວ່າບາດ. ເຮົາບໍ່ໄດ້ຖືເຂົ້າໄປກິນນຳຕິ? ບໍ່. ເອີ ເພິ່ນລ້ຽງເບິດເນາະ. ແມ່ນ. ຖອກຄາບດຽວບໍ່? ແມ່ນ. ຍາມມື້ເຊົ້າໃຫ້ກິນໄປແຕ່ເຮືອນ? ບໍ່ ກິນກໍໄດ້ຢູ່ເຮືອນ. ເອີ ໄປກິນຢູ່ພຸ້ນກໍໄດ້ເນາະ. ໂດຍ ໄປປັ້ນນຳເຂົາເນາະ. ໂດຍ. ຮອດບໍ່ 10 ຄົນ ຄົນງານມື້ນີ້? ບໍ່ ສາມຄົນ ໂລກາ. ລາວ ຜູ້ໂລກາ ຜູ້ດຳຕ່າງຫາກ. ມື້ນີ້ບໍ່ໄດ້ດຳ ເພາະວ່າກາບໍ່ມີ. ມີແຕ່ໂລກ ມື້ອື່ນດຳ. ມື້ນີ້ໄປໂລກາ. ໂດຍ. ມື້ອື່ນດຳ. ໂດຍ. ອ່ະ ກໍຊິຈົບຄລິບໄວ້ສ່ຳນີ້ແຫຼະເນາະ. ບາດນີ້ຈົບອີ່ຫຼີໄດ໋ ໃຫ້ນ້ອງເຂົາໄປຊະ ເຮົາກໍຊິໄປຄືກັນແຫຼະ. ເປັນຫຍັງລາວຊິບໍ່ທັນດຳນາເດ້. ຂອບຄຸນ ຂອບຄຸນ FC ເດີ ທີ່ເຂົ້າມາເບິ່ງມາຊົມເນາະ. ຂອບມຸກຂອບໃຈຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ. ຈຳຊື່ໄດ້ບໍ່ ຜູ້ໃຫຍ່ໃຈດີທີ່ເພິ່ນຊ່ອຍເຮັດເຮືອນນະ ຊື່ຈັ່ງໃດ? ຈຳໄດ້. ຊື່ແນວໃດ? ອາລິສາ. ກັບໃຜ? ເອື້ອຍສົມສະໄໝ. ອໍ ຮູ້ຢູ່ບໍ່? ຈຳໄດ້ຢູ່ຊະເນາະ. ລືມບໍ່ໄດ້ເດ້. ບໍ່ໃຫ້ລືມເພິ່ນໃດເນາະ. ກໍຕາມນັ້ນແຫຼະເນາະ. ເອົາ ສະບາຍດີ ສະບາຍດີ. ສະບາຍດີ. ໄປ ບາດນີ້ພາກັນໄປເຮັດໜ້າທີ່ໃຫ້ມັນໂລດ. ມີຫຍັງກໍໄປເຮັດ. ໄປລະ ຜູ້ຊິໄປໂລກາກໍໄປກິນເຂົ້າທ່ຽງລະບາດນີ້. ເຮົາກໍ ຖືວ່າຈົບພາລະກິດເນາະ ກໍຄືຊື້ປູນ ແລ້ວກໍທັງຕະປູໃຫ້ເຂົາເນາະ. ພວກນີ້ເຂົາກໍຊິໄປເຮັດວຽກຂອງເຂົາແຫຼະ. ໝໍຜົວກັບລູກນີ້ກໍຊິໄປເຝົ້າກ້າ ໝໍເມຍນີ້ກໍຊິໄປໂລກາ ໄປຮັບຈ້າງ ປະມານນັ້ນແຫຼະ. ວຽກມັນກໍຊິມີເຮັດແຕ່ຍາມນີ້ນີ້ແຫຼະ ຍາມເຂົາເຮັດໄຮ່ເຮັດນານີ້ນະ. ຫຼັງຈາກໜ້ອຍເຂົາກໍບໍ່ມີແລ້ວ ພີ່ນ້ອງເອີຍ. ເຮັດກໍພໍໄດ້ຊື້ໝາກພິກແປ້ງນົວແຫຼະ ວ່າຊິໄປເກັບເປັນກອບເປັນກຳນີ້ ໂອ້ຍ ຢ່າຄິດພີ່ນ້ອງເອີຍ ເລີກຄິດຊະເນາະ. ຕາມນັ້ນແຫຼະເດີ. ຂອບຄຸນ ຂອບຄຸນ ຝາກກົດໄລ ກົດແຊ ກົດຕິດຕາມ ຢູ່ດີມີແຮງ ຮັກແພງແບ່ງປັນກັນເດີເນາະ. ສະບາຍດີ ສະບາຍດີ.